ກາບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມສວຍໆ. ມື້ນີ້ກໍຈະພາທຸກຄົນມາເບິ່ງວິຖີຊີວິດຂອງບ້ານໄຮ່ບ້ານນາ. ນົກກິນເຂົ້າຫຼາຍທຸກຄົນ. ມື້ນີ້ກໍມາເບິ່ງວິທີການໄລ່ນົກວ່າມີວິທີແບບໃດທຸກຄົນ, ມາເບິ່ງມາຊົມນຳກັນ. ເພາະວ່ານົກກະຈິບຊ່ວງນີ້ ໂອ້ ເຂົ້າກຳລັງຖອກຊ່ວງນີ້ ມາກິນເຂົ້າຄູ່ມື້ຄູ່ມື້ຫຼາຍອີ່ຫຼີທຸກຄົນ. ບໍ່ຈັກແນວຊິເຮັດ. ມື້ນີ້ມາເບິ່ງມາຊົມນຳກັນ ວິຖີຊີວິດແບບຊາວໄຮ່ຊາວນາວ່າມີວິທີການແນວໃດທຸກຄົນ. ມາເບິ່ງນຳກັນ. ຕອນນີ້ກຳລັງເອົາມາພີ່ນ້ອງ ໃຫ້ພີ່ນ້ອງເບິ່ງນີ້ ວ່າເອົາຫຍັງໄລ່ນົກ, ມາເບິ່ງນຳກັນເລີຍ. ປາ ແລ້ວໃຫຍ່ ແລ້ວໃຫຍ່ພີ່ນ້ອງ ມາເບິ່ງດູນີ້ ແລ້ວໃຫຍ່ ແລ້ວໃຫຍ່. ໂຕນີ້ຊິໄປໄລ່ນົກ ໄປໄລ່ນົກ ນົກກະຈິບມັນກິນເຂົ້າ ຊິໃຫ້ມັນບິນຢູ່ນາພຸ້ນ ສອງໂຕ ມີສອງໂຕ ຈະເປັນແລ້ວໃຫຍ່ທຸກຄົນ. ປາໂທ້ ເຄີຍເຫັນມາແລ້ວທຸກຄົນ ເພາະວ່າວິທີການໄລ່ນົກ ມັນຢ້ານແຫຼວ. ມື້ນີ້ຊື້ມາ ຊິໄດ້ມາໄລ່ທຸກຄົນ ແບບປ່ອຍມ້ຽນເທິງອາກາດເລີຍ ໃຫ້ມັນໄລ່. ຊິມາຣີວິວໃຫ້ທຸກຄົນເບິ່ງ. ມື້ນີ້ມີສອງໂຕ ມີແຫຼວສີເຫຼືອງກັບສີຫຍັງທຸກຄົນ ອັນນີ້ຮະ ແບບສີນ້ຳເງິນ ສີນ້ຳເງິນ ສີຟ້າ ສີຟ້າກັບສີເຫຼືອງ. ໂອ້ ແຫຼວໃຫຍ່ສຸດຍອດເລີຍບາດນີ້. ເສັດໂລດນົກນ້ອຍບາດນີ້ ບໍ່ໄດ້ຍັງແລ້ວບາດນີ້ ມັນເຮັດບາດນີ້. ມາແຕ່ຊື້ນະດຽວນີ້ຮະ. ຊື້ຢູ່ໃສນີ້ຮະ? ຄຳເຖົ້າ. ໂຕເທົ່າໃດນີ້ຮະ? ຮະ? 130,000. ຊື້ຢູ່ຮ້ານໃຜ? ໂຮງອະລຸນນີ້ເດ້. ເອີ ໂຮງອະລຸນສັ່ງນະ. ໂອ້ ສັ່ງມາທຸກຄົນ ສັ່ງມາ ເພິ່ນຝາກມາທາງໂຮງອະລຸນທຸກຄົນ ສອງໂຕ. ມື້ນີ້ມາເບິ່ງມາຊົມນຳກັນທຸກຄົນ ແບບສັ່ງເອົາທຸກຄົນ ບໍ່ມີຂາຍ. ວ້າ ຄັກຫຼາຍ ຄັກຫຼາຍ. ມາເບິ່ງມາຊົມນຳກັນທຸກຄົນ ວິຖີຊີວິດຂອງຊາວໄຮ່ຊາວນາແບບນີ້ແຫຼະ ຕ້ອງຊອກຫາແນວໃດຊິໄດ້ຢູ່ຊິໄດ້ກິນເຂົ້າ ເພາະວ່ານົກເຮັດຫຼາຍທຸກຄົນ ນົກກະຈິບ. ໂອ້ ຊ່ວງນີ້ຈັກມາແຕ່ໃສ ມັນຫຼາຍກະດັກກະດໍອີ່ຫຼີ ມາກິນເຂົ້າໄຮ່ເຂົ້ານາເຮົາ ຕອນເຊົ້າແຕ່ເຊົ້າ ຢາກຂຶ້ນແລ້ວ. ມາເບິ່ງວິທີການວ່າເພິ່ນຊິເຮັດແນວໃດຢູ່ນາທຸກຄົນ. ອາດຈະແມ່ນວ່າປ່ອຍທຸກຄົນ ປ່ອຍຂຶ້ນເທິງຟ້າ ເພາະວ່ານົກມັນເຫັນແລ້ວມັນຈະຢ້ານບໍ່ ຫຼືບໍ່ຢ້ານທຸກຄົນ ກະຍັງບໍ່ຮູ້ ມາເບິ່ງນຳກັນ. ຍັງບໍ່ເຄີຍເຫັນ ຫາກະຊື້ມາ. ໂອ້ ສຸດຍອດເລີຍ ສຸດຍອດເລີຍ. ເປັນແຫຼວ ເປັນຮູບແຫຼວທຸກຄົນ ກໍຈະເປັນແບບຢາງ ບໍ່ແມ່ນເຈ້ຍເດີ ຢາງ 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 ມັນຢູ່ເດ້ທຸກຄົນ. ໂອ້ ຄືເຂົາເຮັດນີ້ກໍຄືຄັກຄືແນ່ອີ່ຫຼີ. ປາໂຕ ມັນ ມັນ ມັນ. ທາງນີ້ກໍຈະເປັນແບບນິ້ວທຸກຄົນ ນິ້ວເຫຼັກ ກໍຈະມັນຢູ່ ກໍຈະມີເຊືອກທາງໜ້ານີ້ ເປັນເຊືອກສານແຫ ໃຫຍ່ເຕີບ. ປ່ອຍບໍ່ ເຂົາເວົ້ານີ້ ຕາມເຂົາເວົ້ານີ້ ປ່ອຍບໍ່? ອັນນີ້ຫັ້ນໃດ ບໍ່ມີລົມເດ້ຊະ. ເອີ ໃສ່ລົມເນາະ ຢ້ານວ່າໃສ່ໃນໄມ້ປັກມ້ຽນຢູ່ເທິງພຸ້ນ. ເອົາໄມ້ສັງໄພຍາວໆ ເອົາໄມ້ສັງໄພກໍໄດ້ທຸກຄົນ ເອົາໄມ້ສັງໄພຍາວໆປັກມ້ຽນ ເວລາລົມແຮງມັນກໍຈະຂຶ້ນ ລົມສ່ຳໃດສ່ຳໜຶ່ງມັນກໍຂຶ້ນ ເພາະວ່າໂຕມັນເບົາທຸກຄົນ. ເບິ່ງ ບ່າວຄຳພົງຊິປ່ອຍລອງເບິ່ງກ່ອນທຸກຄົນ ວ່າມັນຊິຂຶ້ນຫຼືບໍ່ ມາເບິ່ງນຳກັນ. ປ່ອຍກັນວ່າຊິຂຶ້ນຫຼືບໍ່ຂຶ້ນເບິ່ງ. ໂອ້ ແລ່ນບໍ່ນີ້ຮະ? ອັນນີ້ຫັ້ນໃດ? ໂອ້ ໂອ້ ໂອ້ຍ ສຸດຍອດເລີຍນີ້. ໃຊ້ເປີດຂຶ້ນຄັກນີ້ນະ. ໃໝ່ໆໆໆ ລອງເບິ່ງໃໝ່. ໂອ້ ໂຕ ສຸດຍອດ ສຸດຍອດທຸກຄົນ ຢ້ຽມເລີຍ ຢ້ຽມເລີຍ. ໂອ້ ຂ້ອຍໄປໃສ່ເຂົ້ານາຂ້ອຍກ່ອນບາດນີ້ ເສັດໂລດນົກນ້ອຍບາດນີ້. ໂອ້ ຄັກໆໆໆ ຖ້າເບິ່ງ ຖ້າເບິ່ງຂັ້ນຕໍ່ໄປທຸກຄົນ ວ່າຊິເຮັດແນວໃດ ຊິມາຣີວິວໃຫ້ເບິ່ງນີ້ ວ່າເພິ່ນເຮັດແນວໃດ ນົກມັນຊິປົບບໍ່ ຫຼືບໍ່ປົບ. ອໍ ໂຕໃຫຍ່ຄັກ ຄັກໆໆ ພີ່ນ້ອງ ໄດ້ສອງໂຕ. ຄລິບຮອດມາຮອດນີ້ກໍຖ້າຊົມຄລິບໜ້າທຸກຄົນ ຂັ້ນຕໍ່ໄປວ່າເຮັດແນວໃດ. ຢ່າໄປໃສ່ແມ່ນເດີ ພໍດີລະເຂົາລັກເນາະ ພໍດີແລ້ວກາງຄືນ ແລ່ນມຶງດູຂຶ້ນບໍ່ ຊິເບິ່ງແລ່ນນີ້ ກິນນີ້ຄືຄັກເລີຍເຮັດກິນນີ້ ແລ່ນມຶງດູ ພຸ້ນ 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 ຂຶ້ນແລ້ວ ຂຶ້ນແລ້ວ ພຸ້ນ ພຸ້ນ. ໂອ້ ຄືຄັກເລີຍທຸກຄົນ. ຄັກ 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 ທຸກຄົນ. ໂອ້ ສຸດຍອດ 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 ສຸດຍອດເລີຍ. ເຂົາປະກອບແບບນີ້ ລູກບໍ່ມາເລີຍ ມາປະກອບເອງ ປະກອບເອງ ມາປະກອບເອງ. ເຂົາແນະນຳວິທີເນາະ ເຂົາແນະນຳມາ ເຮົາເຮັດເອງເລີຍ. ມາປະກອບເອງນະນີ້. ດຽວວ່າເອົາມາແຕ່ເຂົາແບບນີ້ບໍ່ແມ່ນເນາະ. ວ່າແພຢາງນີ້ເຂົາອັນນັ້ນສີເອົາຊື່ເນາະ ເຂົາແຕ້ມເອົາ. ຫາກມັນຢູ່ດອກອັນນີ້ ປະມານ 2 ປີ ຈັກເທົ່າໃດປີນີ້ຮະ ມັນຢູ່ແລ້ວ. ເຂົາເຮັດມັນແບບຄັດຈອງເຮົານີ້ນີ້. ໂອ້ ມ້ຽນ ມ້ຽນ ມ້ຽນ. ຖ້າລຸ້ນກັນ ໄປເບິ່ງຢູ່ໄຮ່ນາພຸ້ນທຸກຄົນ ວ່າມັນຊິຂຶ້ນຫຼືບໍ່ຂຶ້ນ ວ່ານົກຊິປົບຫຼືບໍ່ປົບ. ຕອນນີ້ເຂົາກໍກຳລັງຖອກ ນັ້ນເດ້ ປົດອອກ ວິທີປົດອອກ ອອກໄປປະກອບຢູ່ນາພຸ້ນອີກ. ໂອ້ ສະບາຍ ຟັງເວົ້ານີ້ ພຸ້ນ ໃສ່ຖົງພຸ້ນ. ນີ້ເດ້ ຍັງອີກໂຕໜຶ່ງນີ້ ອັນນີ້ທາງກາງບໍ່ໄດ້ປົດບໍ່ນີ້ຮະ? ນີ້ອັນໃດ? ພັບເອົາ. ເຊືອກຄົບເນາະ. ໂອ້ ຄັກເຂົາເຮັດເນາະ ໄດ້ເລື່ອງ ໄດ້ເລື່ອງ. ເຫັນດ້ານຂວາວ່າຊິສັ່ງໃຫ້ມັນໄລ່ນອກຈັບ. ຖ້າເບິ່ງ ຖ້າເບິ່ງ ຖ້າເບິ່ງ. ໂອ້ ຄັກແລ້ວ ໃຫຍ່ແລ້ວ ໃຫຍ່ພີ່ນ້ອງ. ທາງເຂົ້າວັດຫັ້ນເດ້ ທາງເຂົ້າວັດ ທາງເຂົ້າບ້ານຄໍລະວ່າ ທາງເຂົ້າບ້ານຄໍຫັ້ນລະວ່າ ມາກາຍຂົວນີ້ນະ ທາງເຂົ້າວັດນະ. ຫັ້ນກໍມີນະ ຫັ້ນແຫຼະ ໄປເອົາຫົວລົງມາ. ໄປພຸ້ນກຽງໄກ ມີສິດແລ້ວບໍ່ມີ ມີແຕ່ກຽງໄກ. ພັບມ້ຽນກ່ອນ ອອກໄປເຮັດຢູ່ນາກ່ອນທຸກຄົນ ມາເບິ່ງຢູ່ນາ. ບັດນີ້ກໍຈະພາທຸກຄົນໄປເບິ່ງພີ່ນ້ອງ ວ່າເພິ່ນເຮັດແນວໃດ ຫຼັງຈາກທີ່ຊື້ມາ ວ້າວ ຕອນນີ້ກໍມາປ່ອຍຢູ່ທົ່ງນາ ໄປເບິ່ງນຳກັນ. ຕອນນີ້ກໍມາຮອດຖຽງ ກໍເບິ່ງເປັດເບິ່ງໄກ່. ໂອ້ ແຊວໆຢູ່ພີ່ນ້ອງ ຈະມີຕົ້ນໝາກມ່ວງກຳລັງໝາກ ກຳລັງໝາກ ກຳລັງໝາກ ມ່ວງໃຫຍ່ທຸກຄົນ. ປູກຕົ້ນໝາກມ່ວງຄູ່ມື້ນີ້ກະບໍ່ດົນທຸກຄົນໄດ້ກິນ ປະມານ 4-5 ປີ. ນີ້ຈະເປັນໝາກມ່ວງຄຳ ໝາກມ່ວງຄຳ ໝາກມ່ວງຄຳ. ໄປເບິ່ງນຳກັນທຸກຄົນ. ໂອ້ ນີ້ຈະມີໜອງ ໜອງສະ ໜອງສະ. ມາເບິ່ງທາງນີ້ກ່ອນພີ່ນ້ອງ ບ່ອນເພິ່ນສ່ຽງດວງທຸກຄົນ ວ່າມີຫຍັງທຸກຄົນ. ບ່າວຄຳພົງກະຈະພາທຸກຄົນມາເບິ່ງ ເພາະວ່າເລກໄທຫວ່າງໃດນີ້ ອອກເລກໝູເພິ່ນກະຖືກທຸກຄົນ. ຈະເປັນໄຮ່ເກົ່າແກ່ ຫຼາຍຄົນ ບັນດາພີ່ໆນ້ອງໆເຮົາໄດ້ມາເບິ່ງ ກະຫຼາຍຄົນກະໄດ້ໂຊກໄດ້ໝານ ໄດ້ຖືກເລກຖືກຫວຍທຸກຄົນ. ເປັນໄຮ່ ເກັບມາຈາກຫ້ວຍຈາກຮ່ອງທຸກຄົນ ທີ່ຫຼາຍປີແຕ່ບູຮານນະການ ເພາະວ່າເປັນດິນຖົມ ມັນດິນຖົມ ແລະ ຫຼັງຈາກນັ້ນແລ້ວກະດິນເຊາະດິນເຈື່ອນ ແລ້ວກະໄດ້ມາພົບ ສະຫຼຸບພົບພໍ້ມາເຫັນທຸກຄົນ. ບັນດາພີ່ໆນ້ອງໆ ກໍໄດ້ມາປັກທູບປັກທຽນ ຂໍໂຊກຂໍລາບຂໍເຮັງ ກະຫວ່າງໃດນີ້ກະ ໂອ້ ກະຖືກຫຼາຍທຸກຄົນ ຊຸດເລກໄທຫວ່າງໃດນີ້ ມາເບິ່ງດູທຸກຄົນ ຈະເປັນໝໍ້ແບບເກົ່າແກ່ ແຕ່ກີ້ຈະມີຫູ ໝໍ້ ຫາກະໄດ້ມາຫວ່າງປີປາຍນີ້ແຫຼະທຸກຄົນ. ຫຼາຍຄົນກໍໄດ້ໂຊກໄດ້ໝານທຸກຄົນ. ເບິ່ງໄຫນີ້ ມີຫຍັງໃນໄຫນີ້ ຂໍເບິ່ງເດີ. ເງິນ ເງິນທຸກຄົນ ເພິ່ນມາປ້ອນມ້ຽນ ຈະເປັນເງິນ. ໂອ້ ມີເງິນທຸກຄົນ. ສອງໜ່ວຍທຸກຄົນ ໜ່ວຍນ້ອຍກັບໜ່ວຍໃຫຍ່. ໄຫກໍດີຈະເປັນໄຫເກົ່າແກ່ແຕ່ບູຮານນະການ ເຮົາກະຍັງບໍ່ຊາບ ເພາະວ່າແຕ່ກີ້ເນາະ ເພິ່ນໄປຝັງ ຈັກແມ່ນຝັງມ້ຽນຫຍັງແຕ່ກີ້ຫາ ເພາະວ່າດິນເຊາະດິນເຈື່ອນ ກະເພິ່ນກະໄດ້ມາເຫັນ ກະເລີຍເກັບຂຶ້ນມາ ກະເປັນໄຫ ຖ້າເວົ້າລວມແລ້ວກໍເປັນໄຫທີ່ສັກສິດແຫຼະພີ່ນ້ອງ. ກໍຫຼາຍຄົນກໍຈັ່ງໄດ້ໂຊກໄດ້ໝານໄດ້ເຮັງ ຖືກເລກຖືກເບີທຸກຄົນ. ໂອ້ ມາເບິ່ງທຸກຄົນ ສ່ວນວ່າເບື້ອງນີ້ອັນແຕກແລ້ວທຸກຄົນ ແຕກແລ້ວ. ມີຫູ ມີຫູ ມີຫູຄັກແນ່. ອໍ ມາເບິ່ງດູທຸກຄົນ ໃຜເຫັນທຸກຄົນ ຕາລັກໄດ້ຕາໃບ້ເສຍເດີທຸກຄົນ. ມື້ນີ້ກະຈະພາທຸກຄົນມາເບິ່ງວ່າໃຜເຫັນຫຍັງທຸກຄົນ ກໍໃຫ້ເບິ່ງເອົາ. ເພິ່ນຖືກຫຼາຍງວດແລ້ວ ຢູ່ຖຽງນາ ຢູ່ຖຽງນາ ເກັບຂຶ້ນມາ ຫຼາຍຄົນກໍມາບູຊົມບູຊາ ຂໍໂຊກຂໍເຮັງທຸກຄົນ. ມື້ນີ້ບ່າວຄຳພົງກໍມາຣີວິວໃຫ້ທຸກຄົນເບິ່ງ ເປັນໄຫທີ່ເກົ່າແກ່ ແຕ່ກ່ອນແຕ່ກີ້ ແຕ່ປູ່ແຕ່ຍ່າເຮົາກໍເກີດບໍ່ທັນດອກທຸກຄົນ ບໍ່ແມ່ນໄຫປັດຈຸບັນ. ໜ້າຈະເປັນໄຫຄົນເຈັດສອກ ເພິ່ນວ່າແຕ່ກີ້ ກໍບໍ່ຈັກທຸກຄົນ. ຢູ່ຖຽງນາ ຢູ່ຖຽງນາ. ມື້ນີ້ກໍໄດ້ມາຣີວິວໃຫ້ພີ່ໆນ້ອງໆເຮົາເບິ່ງ. ບັດນີ້ກໍມາຮອດທົ່ງນາແລ້ວ ຈະພາທຸກຄົນມາເບິ່ງວ່າເພິ່ນປ່ອຍຢູ່ໃສ. ໂອ້ ມາເບິ່ງນຳກັນ ກະທ່ອມນ້ອຍ ມີຄົນຢູ່ບໍ່ນີ້ບໍ່? ໂອ້ຍ ຄືເຮັດກະທ່ອມຄັກແທ້. ໂອ້ ໄດ້ເມຍໃໝ່ບໍ່ນີ້ບໍ່? ສົງໄສເດີນີ້ເດີ. ໂອ້ຍ ຢູ່ບໍ່ພໍ່ໃຫຍ່? ໂອ້ ຢູ່ກັບຫຼານນີ້. ແມ່ນໆ ປ້າ ລູກໝາ. ເອີ ລູກໝາກໍພໍແລ້ວ ໂອ້ ລູກໝາກໍດີພໍແລ້ວນີ້ ໄດ້ຫຼາຍລູກໝານີ້ເນາະ. ເອີ ຫຼາຍເຈັດແປດໂຕ. ໂອ້ ເຮັດຫຍັງດຽວນີ້ຫະ? ເຮັດຫຍັງຢູ່? ຮະ? ເຜົາເຂົ້າເຜົານ້ຳນີ້ແຫຼະ. ປ້າໂຕ ອອກມາເຜົາເຂົ້າ ນອນຢູ່ນີ້ບໍ່ນີ້ຫະ? ບໍ່ ບໍ່ໄດ້ນອນ ອອກມາແລ້ວ ອັນນີ້ຊື່ອອກມາເຝົ້ານົກເຝົ້າໜູຊື່ນີ້ ກາງເວັນ. ໂອ້ ໄດ້ຍິນວ່າເຂົາເບິ່ງໂຊກເບິ່ງລາບນີ້ຫັ້ນ. ເອີ ເປັນຈັ່ງໃດມື້ນີ້ຫະ? ເອີ ດີຢູ່. ຮະ? ຢ້ານຕົວຊໍຕົວດຽວມື້ນີ້. ຕົວຊໍຕົວດຽວບໍ່? ຕົວຊໍຕົວດຽວເດີມື້ນີ້ເດີ. ເບິ່ງໄຫນີ້ຫັ້ນ. ເອີ ແມ່ນແຫຼະ ແມ່ນ. ວ້າ ຖືກຫຼາຍງວດແລ້ວເດ້ເນາະ. ເອີ ໄດ້ສາມສີ່ຫ້າງວດແລ້ວແຫຼະ. ເຜົາເຂົ້າບໍ່ດຽວນີ້ຫະ? ແມ່ນແຫຼະ ແມ່ນແຫຼະ ນີ້ເຂົ້າ. ໂອ້ ມາເບິ່ງເຂົ້າທຸກຄົນ. ຫາກະເຫຼືອງແລ້ວແຫຼະ ເຂົ້າກໍບໍ່ຢາກເຕັມ ບໍ່ໄດ້ນ້ຳ ບໍ່ພຽງພໍ. ເຂົ້າກໍເຂົ້າບໍ່ມີນ້ຳທຸກຄົນ. ບໍ່ໄດ້ໂຕເຕັມ ໂຕບໍ່ເຕັມຄືກັນແຫຼະ. ໂອ້ ຫ່ຽວມາແລ້ວ ຫ່ຽວແຫ້ງມາແລ້ວ ເຂົ້າກໍດີທຸກຄົນ. ນ້ຳກໍບໍ່ມີ ຊິເຮັດແນວໃດ ເຕັມທີ່ເລີຍທຸກຄົນ. ນີ້ໃສໂຕເດັດຫັ້ນແລ້ວ ຫັ້ນວ່າແລ້ວຫັ້ນ ປ່ອຍຢູ່ໃສແລ້ວຮະ? ຮະ? ຈັກໂຕ? ໂຕດຽວ. ເອົ້າ ອໍ ເຊືອກຮັດແລ້ວບໍ່ຮະ? ມາ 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 ທຸກຄົນມາເບິ່ງນຳກັນ ພໍ່ໃຫຍ່ດຸລາວປ່ອຍແລ້ວ. ຄືບໍ່ເຫັນນົກເນາະ ຄືຊ່ອຍມ້ອຍຢູ່ນົກນີ້. ແຕ່ເກົ່ານົກແຊວໆ ມື້ນີ້ບໍ່ເຫັນນົກເນາະ. ມັນຢ້ານບໍ່? ມັນຄອງນະ. ໂອ້ ເຮັດໃດຄືຄອງນະຫັ້ນ. ໂອ້ ພຸ້ນ ພຸ້ນ ພີ່ນ້ອງ ເຫັນລະ ແລ້ວໃຫຍ່ ພຸ້ນ ພຸ້ນ ພຸ້ນ. ໂອ້ ນີ້ ນີ້ ນີ້. ເອົາລົງກ່ອນ. ໂອ້ ໂອ້ ປ່ອຍໂຕດຽວບໍ່ນີ້ຮະ? ໃສໂຕໜຶ່ງຮະ? ໂອ້ ບິນໝົດມື້ ບິນໝົດມື້ເດ້ນີ້ເນາະ ບໍ່ມີລົມນີ້. ໂອ້ ຂຶ້ນແລ້ວທຸກຄົນ. ອໍ ຄັກ ພຸ້ນ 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 ພຸ້ນ. ອໍ ພຸ້ນ ແບບນີ້ທຸກຄົນ ເພິ່ນຊື້ມາ. ບ່າວຄຳພົງກໍບໍ່ເຄີຍພໍ້ ບໍ່ເຄີຍເຫັນທຸກຄົນ. ມື້ນີ້ກໍມາເບິ່ງເພິ່ນປ່ອຍມ້ຽນກາງທົ່ງນາ ໄລ່ນົກກະຈິບນ້ອຍ. ນົກກະຈິບກໍບໍ່ໄດ້ຍິນສຽງ ມື້ນີ້ຊ່ອຍມ້ອຍ ແຕ່ເກົ່າ ໂອ້ ແຊວໆຢູ່ທຸກຄົນ. ມາເບິ່ງ ໂອ້ ໂອ້ ຕອນນີ້ມັນບໍ່ລົມ ມັນບໍ່ບິນຄັກທຸກຄົນ. ນີ້ໆໆ ເລີ່ມລົມມາແລ້ວ ນີ້ໆໆ ມັນຂຶ້ນແລ້ວ ພຸ້ນ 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 ພຸ້ນ. ໂອ້ ພຸ້ນ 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 ຂຶ້ນແລ້ວທຸກຄົນ. ເບິ່ງ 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 ຊິຊູມໃຫ້ເບິ່ງນີ້. ໂອ້ ໂທ້ ພຸ້ນ ບິນແລ້ວ ບິນແລ້ວ ຕອນນີ້ຮະ ເທິງອາກາດພຸ້ນແລ້ວບັດນີ້ ພຸ້ນ. ໂອ້ ແລ້ວ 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 ໄລ່ນົກ ຄັກເນາະ ຄັກເນາະ ນີ້ຮະ. ແມ່ນໆໆ ປາໂທ້ ສັ່ງມາແຕ່ຕ່າງປະເທດພຸ້ນໃດ໋ ສັ່ງມາແຕ່ຕ່າງປະເທດພຸ້ນນະນີ້ຮະ. ໂອ້ຍ ເປັນ 2 ອາທິດມາຮອດ. 2 ອາທິດພຸ້ນໄດ໋ຈະມາຮອດໄດ້ ບໍ່ແມ່ນຂອງມັນງ່າຍເດ້ ສັ່ງນີ້ 2 ອາທິດພຸ້ນບໍ່? ແມ່ນ ມັນຊິໄດ້ບໍ່ທຳມະດາ ບ້ານເຮົາບໍ່ມີເດ້ ບ້ານເຮົາເດ້ ບໍ່ເຄີຍເຫັນ ກໍມັນຍັງບໍ່ເຄີຍເຫັນ ຫາກະເຫັນທີດຽວນີ້. ແມ່ນແຫຼະ ອັນນີ້ປ່ອຍນີ້ບໍ່ຕ້ອງເປັນຫ່ວງເລີຍ. ໂອ້ ນົກໜູປູປີກນີ້ຢ້ານ ມັນເຫັນແລ້ວ ມັນວ່າແລ້ວແທ້ ແລ້ວມັນຢ້ານ ນົກບໍ່ມາໃກ້ ບໍ່ກ້າເຂົ້າມາກິນອັນເຂົ້າເລີຍ. ມາເບິ່ງດູເຂົ້ານີ້ພີ່ນ້ອງ ບໍ່ເຕັມຊ້ຳນີ້ ຫ່ຽວໝົດແລ້ວ ບໍ່ມີນ້ຳໃຫ້ ເບິດແລ້ວທຸກຄົນ ເຕັມໝົດຊັ້ນແຫຼະ ນ້ຳເຕັມຝັ່ງ ອັດມາ ມາເຮັດປີນີ້ລະບົດ ລົດບໍ່ພໍຊ້ຳພຸ້ນ. ມາເບິ່ງດູເຂົ້າພຸ້ນ ເປັນຕາເສຍດາຍທຸກຄົນ. ຕອນເຊົ້າມາກໍຈະມີນົກກະຈິບນ້ອຍ ແຊວໆຢູ່ ບໍ່ໄດ້ໄລ່ແລ້ວດຽວນີ້ເນາະ ນົກຮະ. ບໍ່ ບໍ່ໄດ້ໄລ່ແລ້ວ ບໍ່ຍາກແລ້ວດຽວນີ້ ຊ່ອຍມ້ອຍແລ້ວ ແຕ່ເກົ່າລະບໍ່ຈັກເຄາະສັງກະສີ ບໍ່ຈັກເຄາະຫຍັງເນາະ. ແມ່ນໆ ບໍ່ຈັກເສບ ບໍ່ຈັກຫຍັງ ສະບາຍແລ້ວ ສະບາຍແລ້ວດຽວນີ້ ສະບາຍແລ້ວ ໂອ້ ບໍ່ຕ້ອງເປັນຫ່ວງ. ໄດ້ຍິນຂ່າວມາແຕ່ໃສ ມີແລ້ວໃຫຍ່ນີ້? ອ້າວ ເບິ່ງໃນເຟສໃນລາຍນີ້ແຫຼະ. ໂອ້ ກ່ອນເຢັນນັ້ນ ເບິ່ງໃນເຟສໃນລາຍແລ້ວ ແບບຄືວ່າປະທັບໃນໃຈເລີຍ ກໍເລີຍສັ່ງຊື້ທາງອອນລາຍ. ຍັງບໍ່ເຄີຍເຫັນໃນໃສແມ່ນບໍ່? ຍັງບໍ່ມີແມ່ນບໍ່? ບໍ່ມີ ບ້ານເຮົາຍັງບໍ່ເຫັນໃຜ. ເບິ່ງໃນໂທລະສັບເດ້ ເຂົາເຫັນລົງໃນເຟສແລ້ວ ໂອ້ ວ່າເປັນຕາປະທັບໃຈ ເລີຍສັ່ງ. ໂອ້ ຕະກີ້ກໍບໍ່ຈັກໃດ ຖືວ່າສັ່ງມານີ້ຊ່ອຍມ້ອຍເລີຍນົກເນາະ. ອັນນີ້ກໍຄືວ່ານີ້ ເຫັນບໍ່ ມັນກໍບິນຢູ່. ໂອ້ ພຸ້ນ ພຸ້ນ ທຸກຄົນເຫັນເລີຍ ພຸ້ນ ໂອ້ ບໍ່ໄດ້ຍາກເລີຍ ບໍ່ໄດ້ຍາກ ໄລ່ເຈົ້າຂອງນອນ ເຈົ້າຂອງບໍ່ໄດ້ໄລ່ນັ້ນ ຄູ່ມື້ນີ້ມີແຕ່ ເຈົ້າຂອງນອນຢູ່ຖຽງພຸ້ນ. ບໍ່ໄດ້ ທຸກຄົນ ປະມ້ຽນນີ້ບໍ່ໄດ້ໄດ້ເດ້ ປະມ້ຽນ ເບິ່ງດູພີ່ນ້ອງ ປະມ້ຽນບໍ່ໄດ້ໄດ້ເດ້. ຍຸກສະໄໝໃໝ່ນີ້ ປະມ້ຽນໝົດຄືນບໍ່ໄດ້ແມ່ນບໍ່? ບໍ່ໄດ້ ບໍ່ໄດ້ ຄົນລັກໂລດແມ່ນບໍ່? ຄົນລັກ ໄດ້ ຕ້ອງໄດ້ຖືເມືອ ຍາມແລງນະຖືເມືອ ຍາມແລງນະກູ້ ຍາມເຊົ້າແລ້ວເອົາມາກາງ. ສັ່ງທາງໃດສັ່ງນີ້? ທາງອອນລາຍ ທາງອອນລາຍ ນັ້ນແຫຼະ. ເອົາທາງໃດ ໂຮງອະລຸນບໍ່? ໂຮງອະລຸນຄຳເຖົ້າ. ໂອ້ ມາແຕ່ໃສນີ້ ຢູ່ວຽງບໍ່ ຫຼືຢູ່ໃສ? ຈັກມາໃສ ມາແຕ່ໄທພຸ້ນແຫຼະ. ສັ່ງມາແຕ່ໄທພຸ້ນແຫຼະ. ໂຕເທົ່າໃດນີ້ຮະ? ມັນກະຊື້ໜຶ່ງແຖມໜຶ່ງ ມັນກະແສນປາຍ 139,000. ສອງໂຕ 139,000 ກັບໂຕໜຶ່ງນີ້ຢ້ານ 100,000 ພຸ້ນແຫຼະເນາະ. ຢ້ານແນວນັ້ນແຫຼະ ເພາະວ່າ ມັນກໍ ມັນເຈີດຄືແລ້ວກໍຄັກເດ້. ໂອ້ ຄັກພີ່ນ້ອງ ໂອ້ ມັນເຈີດຄືແລ້ວນີ້ ບິນຢູ່ ເວລາລົມມັນກໍຕິ່ງ ມັນຕິ່ງຕະຫຼອດເລີຍ ແບບວ່າບາງໆ ມັນບໍ່ໄດ້ໜາຫັ້ນນະ. ມີແຕ່ລົມໜ້ອຍດຽວມັນກໍບິນເລີຍເທິງຟ້າ ຂຶ້ນເທິງຟ້າເລີຍ. ຕີງຢູ່ຕະຫຼອດ ມັນກໍຢ້ານກັນແລ້ວ. ປູນ ມັນຕີງຕະຫຼອດ ນົກນ້ອຍມັນກໍຢ້ານນະບາດນີ້. ໂອ້ ທຸກຄົນ ປູນ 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 ຂຶ້ນແລ້ວ ປູນ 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 ໂອ້ ປູນ ມັນເຮັດຄືແຫຼວດີເນາະ ຄືຄັກດີເນາະ. ໂອ້ ເຂົາຜູ້ເຮັດນີ້ກໍດີ ວ້າ ເກັ່ງ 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 ສຸດຍອດເລີຍ. ໂອ້ ສັ່ງອັນນີ້ກໍສັ່ງມາອີກແລ້ວ ຍັງບໍ່ທັນມາຮອດ ອັນນີ້ສັ່ງອີກແລ້ວ. ສັ່ງຈັກໂຕມາອີກ? ສັ່ງມາສອງໂຕອີກແລ້ວ. ໄດ້ຍິນວ່າເຂົາລັກມື້ນັ້ນຫວາ? ລັກກໍທັນ. ໂອ້ ທັນ ທັນເດັກນ້ອຍແລ້ວລັກ ເຂົາເຫັນມັນວ່າ ເຂົາຈະໄດ້ ເຂົາເຫັນ. ບໍ່ ເຂົາຫາຊື້ມັນບໍ່ມີຕິເນາະ ແຖວນີ້ເນາະ. ບໍ່ມີ. ໂອ້ ພີ່ນ້ອງມາເບິ່ງດູນີ້ ວິທີການຊາວໄຮ່ຊາວນາເຮົາ. ວິທີການໄລ່ນົກ. ມາເບິ່ງເດີ ວິທີການໄລ່ນົກ ຊາວໄຮ່ຊາວນາເຮົາ. ຕອນນີ້ກະໂປຣເຈັກໃໝ່ມາແລ້ວຕອນນີ້ຫາ. ຕ້ອງການເນາະ ມີວິທີມາໄດ້ເດີ. ເຮັດອັນໃດຖ້າຕ້ອງການຫັ້ນເນາະ. ຖ້າຕ້ອງການເນາະ ໂທມາກໍໄດ້ເນາະ. ທີ່ເບີ 5660 88193 ອັນ 13 ນະ. ໂອ້ ສັ່ງໄດ້ແມ່ນບໍ່? ໂຕເທົ່າໃດ? ສັ່ງໄດ້. ໂຕເທົ່າໃດກະເບິ່ງຫັ້ນ? ຊຸດໜຶ່ງ ແສນປາຍນັ້ນແຫຼະ. ແສນເທົ່າໃດ? ຢູ່ເພື່ອນັ້ນກໍສັ່ງກໍມັນກໍ 139,000 ນີ້ແຫຼະ. ເພິ່ນສັ່ງໃຫ້ໄດ້ທຸກຄົນ. ໃຊ້ວິທີໃໝ່ ຊັ້ນລົງໄປເຄາະຢູ່ໝົດມື້ ຕຶ້ມ ຕຶ້ມ ຕຶ້ມຢູ່ກໍເມື່ອຍເດ້ເລາະທຸກຄົນ. ຢູ່ທຳນາ ເໝາະສຳລັບຊາວໄຮ່ຊາວນາ. ເພາະວ່ານົກກິນເຂົ້ານີ້ແຕ່ລະມື້ນີ້ ໂອ້ຍ ມັນເຄຍຖິ້ມ. ນົກກະປີດນ້ອຍ ນົກກະປີດນ້ອຍນີ້ບໍ່ທຳມະດາ ນົກກະປີດນ້ອຍ ປ້າ ເປັນຝູງເລີຍ ຝູງລະ 40-50 ຝູງລະ 100. ພຸ້ນ ທົ່ງນາກໍບໍ່ແມ່ນບໍ່ກວ້າງ. ເຂົາກໍຖອກມາແລ້ວ ເຂົານີ້ ເຂົາຖອກມາແລ້ວ ເຂົານະ. ເຂົາເລີ່ມຖອກໝົດແລ້ວທຸກຄົນ ແຕ່ວ່າບໍ່ມີນ້ຳຊື່ໆ ບັດນີ້. ແຕ່ວ່າກົ້ມກໍເບັງກໍບໍ່ເບັງປານໃດລະ ເບັງນ້ຳໝອກຫັ້ນລະ. ແຕ່ວ່າໄດ້ຮັບໝາກຮັບຜົນນີ້ກໍຊິໄດ້ຮັບຢູ່ເຄິ່ງໜຶ່ງເນາະ. ປະມານຊ່ຳນັ້ນແຫຼະ ມັນແບບບໍ່ເຕັມ 100. ຄືໄດ້ 100 ຊິໄດ້ຢູ່ໝໍ 50 ຫຼື 60 ປະມານນີ້ແຫຼະ. ປີແຕ່ເກົ່ານັ້ນໄດ້ 200 ປີນີ້ຊິໄດ້ຢູ່ 100 ເນາະ. ປະມານນັ້ນແຫຼະ. ປະມານນັ້ນແຫຼະ. ເຂົາເບິ່ງດູພີ່ນ້ອງ ເປັນຕາເສຍດາຍຂາດໄປເຄິ່ງໜຶ່ງ. ຄັນຝົນຕົກໃສ່ກໍ ຕົວຢ່າງ ຄັນຝົນຕົກໃສ່ມື້ຮືນີ້ ໂອເຄເລີຍ ພີເຕັມເລີຍ. ຄັນຝົນຕົກ. ຢູ່ກັບທົ່ງໄຮ່ທົ່ງນາເພິ່ນ ມື້ນີ້ກໍມາຢູ່ໄຮ່ຢູ່ນາ ບ່າວຄຳພົງກັບມານາຣີວິວໃຫ້ທຸກຄົນເບິ່ງແຫຼວໃຫຍ່ວ່າເພິ່ນເຮັດແນວໃດ ແຫຼວໃຫຍ່ ເຫັນເພິ່ນຊື້ມາມື້ນັ້ນ ມັນບິນແທ້ບໍ່ ຫຼືບໍ່ໄດ້ບິນ ຫຼືວ່າຕົວະພີ່ນ້ອງພຸ້ນ ມັນຄາປີກອີກແລ້ວຫັ້ນ ເຫັນບໍ່ ປີກມັນຍາວຫຼາຍ. ປີກມັນຍາວຫຼາຍ. ນົກກະຊ່ວຍມ້ອຍ ແຕ່ລະມື້ຫັ້ນນົກ ໂອ້ ທຸກຄົນຫາຍຫ່ວງເລີຍ ແຊວໆຢູ່ແຕ່ລະມື້ຫັ້ນ. ຖ້າໄດ້ແຫຼວນີ້ມາແລ້ວມິດຈັດ. ແຕ່ຂ້າເພິ່ນຊື້ແຫຼວໃຫຍ່ມານີ້ ໄກ່ກໍບໍ່ມາໃກ້ ໄກ່ກໍຢ້ານອີກ. ໄກ່ກໍຊ່ວຍມ້ອຍ ໄກ່ແຮ່ງຢ້ານແຫຼະໄກ່. ໄກ່ກໍຢ້ານ. ໂອ້ ມັນຄາປີກ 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 ປີກມັນຍາວໂພດຫັ້ນ. ລາບກິນເຈົ້າ ແມ່ບ້ານເພິ່ນວ່າລາບກິນເຈົ້າວ່າ. ນັ້ນແຫຼະ ມັນກໍໄລ່ອັນນັ້ນສະໜັ່ນຢູ່. ໂອ້ ເຫັນແລ້ວທຸກຄົນ ວິທີການຊີວິດຂອງຊາວໄຮ່ຊາວນາເຮົາ ໄລ່ນົກແຕ່ລະມື້ຈົນບໍ່ໄດ້ຢູ່ ວຽນຮອບ. ຫຼັງຈາກໄດ້ແຫຼວມານີ້ກໍນົກກໍຊ່ວຍມ້ອຍແລ້ວບາດນີ້ທຸກຄົນ. ໂອ້ ໂຫ ເຫັນແລ້ວທຸກຄົນ. ຂຶ້ນແລ້ວ ຂຶ້ນແລ້ວ. ແລ້ວ ສ່ວນຄລິບມາຮອດນີ້ກະຊິໄດ້ຈົບສ່ຳນີ້ກ່ອນທຸກຄົນ. ຖ້າຊົມຄລິບໜ້າກະຝາກຊົມຄລິບໜ້າ ຄລິບດີໆທຸກຄົນ. ສ່ວນວ່າຄລິບນີ້ກະຊິຂໍຈົບລົງສ່ຳນີ້ກ່ອນທຸກຄົນ. ກະຂໍກາບຄຳວ່າສະບາຍດີທຸກຄົນ.